ຮັດຄລິບເວົ້າ ເວົ້າແດ່ຕິ ງານນັ້ນງານນີ້ກໍວ່າແດ່ຕິ. ສຳລັບຜູ້ໃດບໍ່ທັນໄດ້ມາຕໍ່ຍອດເນາະ ກໍຮຽນເຊີນໄດ້ເດີ. ອັນນີ້ກໍແມ່ນວ່າພວກເຮົາທຳບຸນທາງໃຈ ເພາະວ່າໄດ້ມີການສົມທົບທຶນເນາະ ໃນການສ້າງສາພັດທະນາເສັ້ນທາງຂອງພວກເຮົາທີ່ຍັງບໍ່ທັນສຳເລັດເນາະ. ເພາະວ່າເຮົາກໍໄດ້ທຶນມາກ້ອນໜຶ່ງ ຈາກຜ້າປ່າສາມັກຄີ ທີ່ວ່າມາຈາກປະເທດໄທ ໂດຍສະເພາະກໍແມ່ນວ່າທາງເຈ້ດວງເນາະ ເຈ້ດວງ ລູກຂອງພໍ່ໃຫຍ່ຕັນເຮົາ ເພິ່ນໄດ້ນຳຂະບວນຜ້າປ່າມາ ແຕ່ວ່າລາວກໍເປັນພໍ່ໃຫຍ່ຕັນ ລາວກໍເປັນກະບອກສຽງອັນໜຶ່ງເດ້ເນາະ ອັນທີ່ດີວ່າຊະ ເພື່ອວ່ານຳພາມາສ້າງສາພັດທະນາບ້ານເມືອງຂອງເຮົາໃຫ້ມີຄວາມ ພາສາອັງກິດ ໂອ້ຍ ໃໝ່ແມ່ນ.